ຄລິບນີ້ຈະມາສອນວິທີການຖອນຫຼຽນ ແລ້ວໃຫ້ເຂົາເຈົ້າໂອນເງິນເຂົ້າບັນຊີທະນາຄານຂອງເຮົາ. ຂັ້ນຕອນແລກເນາະ ແມ່ນເຮົາມາພິມວ່າຂໍໄອດີນຳຜູ້ທີ່ເຮົາຈະຖອນກ່ອນເນາະ. ຫຼັງຈາກທີ່ເຂົາເຈົ້າສົ່ງມາເນາະ ໂຕນີ້ຈະເປັນເລກໄອດີເນາະ ທີ່ເຮົາຕ້ອງໂອນໄປໃສ່ ເຮົາກໍມາຄັດລອກເອົາ ປຶບ ອອກຈາກໜ້ານີ້ ແລ້ວກໍໄປເຂົ້າໃນລະບົບ XR Trade ມາຈາກບ່ອນຂີດສາມຂີດ ແລ້ວກໍມາບ່ອນກະເປົາ ມາບ່ອນຖອນເງິນ ແລ້ວກໍມາບ່ອນ XR Trade ID ແລ້ວກໍຊ່ອງໂຕນີ້ຊື່ຜູ້ຮັບກໍຄືໄອດີເນາະ ໂຕເຂົາເຈົ້າສົ່ງມາຫັ້ນແຫຼະ ເອົາໄປຄັດລອກມາວາງໃສ່ ວາງໃສ່ເລີຍ. ແລ້ວຊ່ອງທີສອງກໍຄື USDT ວ່າເຮົາຈະຖອນເທົ່າໃດ. ໂຕນີ້ແມ່ນຂ້ອຍຈະຖອນຢູ່ທີ່ 10 ຫຼຽນ ຖອນຢູ່ທີ່ 10 ຫຼຽນ ແລ້ວກໍກົດຖອນເງິນເລີຍ. ແລ້ວຊ່ອງໂຕນີ້ເນາະ ມັນຈະເດ້ງມາໜ້າຕາ ຫຼືວ່າມັນເດ້ງມາຊ່ອງໂຕນີ້ ກໍຄືຊ່ອງທຳອິດຈະເປັນລະຫັດທຸລະກຳເດີ ຈະເປັນລະຫັດທຸລະກຳເນາະ ເຮົາກໍກອກໃສ່ເລີຍ. ແລ້ວຊ່ອງທີສອງຈະເປັນລະຫັດ 2FA ໄປຄັດລອກ ເອົາມາວາງໃສ່ ປຶບ ແລ້ວເຮົາກໍມາແຄັບເອົາໂຕນີ້ເນາະ ແຄັບເອົາໂຕນີ້ສົ່ງໄປໃຫ້ເຂົາເຈົ້າ ພ້ອມກັບ QR ຂອງເຮົາເນາະ QR CR1 ແບບນີ້ ປຶບ ປຶບ ກໍມີແຕ່ວ່າລໍຖ້າຈົນກວ່າເຂົາເຈົ້າຈະຕອບ ຫຼືວ່າເຂົາເຈົ້າເບິ່ງເນາະ ແລ້ວເຂົາເຈົ້າຈະໂອນເງິນເຂົ້າບັນຊີທະນາຄານຂອງເຮົາ. ໂອເຄ ຫຼັງຈາກທີ່ເຂົາເຈົ້າອ່ານ ຫຼືວ່າເຂົາເຈົ້າເບິ່ງ ເຂົາເຈົ້າກໍໄດ້ໂອນເງິນເຂົ້າມາບັນຊີທະນາຄານຂອງເຮົາເປັນທີ່ຮຽບຮ້ອຍເນາະ. ກໍມີແຕ່ວ່າເຮົາອອກໄປເຂົ້າບັນຊີທະນາຄານຂອງເຮົາ ໄປເບິ່ງວ່າເຫັນເງິນເຂົ້າບໍ່. ໂອເຄເນາະ ເຫັນເຂົ້າ ເຫັນບໍ່ 229,000 ເນາະ. ສຳລັບຄລິບນີ້ແມ່ນຈະເປັນຄລິບວິທີຖອນຫຼຽນ ແລ້ວໃຫ້ເຂົາເຈົ້າໂອນເງິນມາເຂົ້າບັນຊີທະນາຄານຂອງເຮົາເນາະ.